ອາຫານມີ ໜ້າຈະມີຫຼາຍກວ່າເກົ່າບໍ່ເນາະ. ທັກທາຍສະບາຍດີທຸກຄົນເນາະ, ຕອນນີ້ເຮົາຢູ່ກັນທີ່ເສັ້ນສີຫອມ ເຊັນເຕີພອຍນະທຸກຄົນເນາະ, ຢູ່ບ່ອນສາມແຍກທີ່ຈະເຂົ້າມາເນາະ. ຄລິບວິດີໂອນີ້ເຮົາຊິພາທຸກຄົນມາຮັບຊົມບັນຍາກາດເນາະ ຕາມເສັ້ນທາງ ແລ້ວກະບັນຍາກາດການກໍ່ສ້າງເນາະ ເສັ້ນທາງສີຫອມເຊັນເຕີເນາະ ວ່າເປັນແບບໃດແລ້ວເນາະ ໄປຮອດໃສແລ້ວເນາະ ແລ້ວຫຼືຍັງເນາະ. ດຽວເຮົາຈະພາທຸກຄົນມາຕິດຕາມຊົມກັນເລີຍເນາະທຸກຄົນເນາະ. ຕອນນີ້ເນາະ ເສັ້ນທາງນີ້ເຮົາເຫັນຢູ່ນີ້ເນາະ ກໍຖືວ່າແລ້ວແລ້ວເນາະ ແລ້ວຫຼາຍເຕີບແລ້ວເນາະ. ບໍ່ແນ່ໃຈວ່າອັນນີ້ເປັນຫີນອີ່ຫຍັງເນາະ ທີ່ມັນປູເນາະ ບໍ່ແມ່ນຫີນອ່ອນຕິບໍ່ເນາະ. ນີ້ເນາະ ບັນຍາກາດທາງເຊັນເຕີພອຍສີຫອມທຸກຄົນເນາະ. ເສັ້ນທາງນີ້ກະຈັກວ່າແລ້ວ 70% ແລ້ວບໍ່ເນາະ. ຕາມທີ່ເຫັນນີ້ກະ ປ້າໂທ້ ຕາມຮ່ອງນ້ຳນີ້ຄືວ່າມີຊາຍ ມີຂີ້ເຫຍື້ອຫຼາຍແທ້ເນາະ. ວ່າບາງບ່ອນຄືເປັນຈັ່ງຊີ້ເນາະ ເພິ່ນກໍຍັງບໍ່ທັນເຮັດແລ້ວເທື່ອເນາະ. ໂອ້ ທາງໜ້າກໍຍັງເຫັນລົດຈົກຢູ່ເດ້ທຸກຄົນເນາະ. ອັນນີ້ບັນຍາກາດຊ່ວງ 9 ໂມງກາງຄືນເລີຍນະທຸກຄົນເນາະ, ຜູ້ຄົນກໍຍັງມາຫຼາຍໆນະທຸກຄົນເນາະ ຕາມທີ່ເຫັນຢູ່ນີ້ເນາະ. ເຊັນເຕີສີຫອມ ເຊັນເຕີພອຍນະທຸກຄົນເນາະ. ພາທຸກຄົນມາຍ່າງອັບເດດບັນຍາກາດເນາະ ນະປັດຈຸບັນເນາະ ຂອງເດືອນ 6 ນີ້ເນາະທຸກຄົນເນາະ. ມາອັບເດດເບິ່ງບັນຍາກາດກັນວ່າເປັນແບບໃດແລ້ວເນາະ, ຜູ້ຄົນຈະຄຶກຄື້ນສ່ຳໃດເນາະທຸກຄົນເນາະ. ໂອ້ ຊາວຕ່າງຊາດກໍຫຼາຍເດ້. ແລ້ວກໍຕາມຫ້າງຮ້ານເນາະ ກໍມີການປ່ຽນແປງ ຄືຕົວນີ້ເນາະ ເປັນດີມາກນີ້ທຸກຄົນເນາະ. ແຕ່ຢູ່ທາງນອກນີ້ເຂົາເຈົ້າເຮັດຫຍັງກໍບໍ່ຮູ້ເນາະ ຕົວນີ້ເນາະ. ກໍຖືວ່າມີການປ່ຽນແປງຫຼາຍເດ້. ນີ້ ທາງຕົວນີ້ກໍຍັງບໍ່ທັນແລ້ວດີເດ້. ມີຜູ້ຄົນທີ່ມາ ຮ້ານໝາກໄມ້ສົດເນາະ ໝາກໄມ້ປັ່ນ. ອັນນີ້ຈະເປັນສີ່ແຍກເນາະ ສີ່ແຍກຕົວນີ້ ທາງນີ້ກໍຄາດວ່າໜ້າຈະແລ້ວລະ ເຫັນລົດທ່ຽວມາເນາະ ທາງເສັ້ນນີ້ເນາະ ເພາະວ່າເຫັນລົດທ່ຽວມາກໍໜ້າຈະແລ້ວກໍແລ້ວເນາະ. ເສັ້ນນີ້ໜ້າຈະຍັງບໍ່ແລ້ວທາງໜ້າເນາະ ຍັງຕັນຢູ່ ທາງໜ້າມັນຍັງຕັນຢູ່. ແລ້ວດຽວເຮົາຈະພາທຸກຄົນຍ່າງຊົມບັນຍາກາດກັນໄປໂຊນອາຫານກັນເບິ່ງເນາະ ວ່າບັນຍາກາດຈະເປັນແບບໃດເນາະ. ຄຶກຄື້ນເນາະ. ຄັນມັນແລ້ວນີ້ຊິເປັນແນວໃດເນາະ? ກໍຢາກໃຫ້ແລ້ວໄວໆນະທຸກຄົນເນາະ. ໂຊນອາຫານນີ້ ປ້າ ຄຶກຄື້ນຄືເກົ່າແລ້ວເດ້ນີ້ທຸກຄົນ. ເພິ່ນໜ້າຈະປູອັນນັ້ນໃໝ່ບໍ່ ປູພື້ນໃໝ່ບໍ່ ຫຼືບໍ່ໄດ້ປູເນາະ? ສ່ວນທາງຍ່າງນີ້ ດຽວເຮົາຈະພາທຸກຄົນມາຮັບຊົມບັນຍາກາດນຳກັນເນາະ. ຊ່ວງນີ້ນີ້ກະຄົນຫຼາຍແຮງເດ້ເນາະ ຄົນຫຼາຍໆ. ປ້າໂທ້ 9 ໂມງກາງຄືນນີ້ຄົນຍັງບັກຫຼາຍໆ ຄົນຊາວຕ່າງຊາດກໍຫຼາຍ. ໂອ້ ອາຫານນີ້ໜ້າຈະມີຫຼາຍກວ່າເກົ່າບໍ່ເນາະ? ອາຫານໜ້າຈະມີຫຼາຍກວ່າເກົ່າ. ເນາະ ໂຊນອາຫານທີ່ຂາຍເນາະ ຕາມຂ້າງທາງນີ້ ເພິ່ນຈະໃຫ້ຫຍັບເຂົ້າໄປທາງຕິດໜ້າບ້ານຂອງເຮືອນຂອງປະຊາຊົນເລີຍເນາະ. ແຕ່ກີ້ນີ້ຂາຍຢູ່ໜ້າທາງແບບນີ້ເນາະ ແຕ່ວ່າດຽວນີ້ມາເຂົາເຈົ້າໃຫ້ຫຍັບເຂົ້າໄປທາງໃນພຸ້ນເນາະ ກໍຖືວ່າເປັນລະບຽບຂຶ້ນເນາະ ລົດກໍອາດຈະທ່ຽວໄດ້ສະດວກສະບາຍກວ່າເກົ່າຫຼາຍເນາະ. ອັນນີ້ເປັນໂຊນກິນດື່ມເຫຼົ້າປັ່ນໄດ້ນີ້ນະ. ະນາຄານສົ່ງເສີມກະສິກຳ. ຕອນນີ້ເຮົາຮອດໜ້າທະນາຄານສົ່ງເສີມກະສິກຳແລ້ວເນາະ ສາຂານະຄອນຫຼວງວຽງຈັນ. ແຖວນີ້ນີ້ ຄົນບໍ່ຂາຍມາຮອດແຖວນີ້ເທື່ອເນາະ. ແຖວນີ້ຮູ້ສຶກວ່າທາງແຄບບໍ່ ຫຼືຈັ່ງໃດ? ເຂົາເຈົ້າຍັງເຮັດບໍ່ແລ້ວເນາະ ເຂົາເຈົ້າຍັງປູກະໂຫຼແບບນີ້ບໍ່ແລ້ວນະ. ເຂົາຮ້ອງຫຍັງເກາະ ບໍ່ແມ່ນຫີນອ່ອນເນາະ ແບບນີ້ໜ້າຈະບໍ່ແມ່ນຫີນອ່ອນ. ນີ້ເນາະ ນີ້ເນາະ ນີ້ຈະເປັນບ່ອນກິນດື່ມ ສ່ວນຫຼາຍຄົນຕ່າງປະເທດກັບຄົນລາວນະ. ຄົນລາວກໍຈະແບບອັນນັ້ນໜ້ອຍໜຶ່ງ. ໂອ້ ຊັ້ນສອງເປັນຮ້ານຂາຍກະເປົາເດ້ ກໍໜ້າຈະເປັນກະເປົາແບຣນເນມ. ໂອ້ ອັນນີ້ມັນຕຶກອີ່ຫຍັງນີ້? ປ້າ ຕຶກສູງເລີຍນະ. ແຖວນີ້ກໍຈະງຽບໆໜ້ອຍໜຶ່ງ ຜູ້ຄົນບໍ່ຄ່ອຍໄດ້ຍ່າງມາຮອດເທົ່າໃດດອກເນາະ. ແຖວນີ້ຊົງງຽບແທ້ ອາດຈະເປັນຮ້ານຂາຍຂອງຂາຍເຄື່ອງຍັງບໍ່ຄ່ອຍມີເນາະ ນ້ອຍຂາຍຂອງກິນຊີ້ກ່ອນນະ ຂາຍເຮືອນ. ມີແຕ່ຮ້ານນີ້ເນາະ ທີ່ຄົນມັກມາຊື້ກິນ ກະຮ້ານນ້ຳປັ່ນ. ເສັ້ນທາງ ແຖວນີ້ເຕີເປັນຂຸມຫັ້ນນະ ບ່ອນຫຼ່ຽມໆ ມັນເຂົາເຈົ້າປູຊີມັງໃສ່ເລີຍ ເປັນເວິກຢູ່. ເປັນຫຍັງຕ້ອງເຮັດເປັນເວິກແນວນັ້ນເນາະ? ຄິດວ່າຈະປູກຕົ້ນໄມ້ໃສ່ແຫຼະ ບໍ່ແມ່ນເນາະ. ອັນນີ້ເຮົາຈະພາທຸກຄົນຍ່າງມາສຸດທີ່ນີ້ເລີຍເນາະ. ຍັງມືດໆ ແລະ ທາງນີ້ປ່ຽວແລ້ວແຖວນີ້ ຜູ້ຄົນບໍ່ຍ່າງມາຮອດດອກແຖວນີ້. ອັນນີ້ຈະແຄບໆ ໜ້ອຍໜຶ່ງເນາະ ທາງນີ້ ບ່ອນນີ້ມັນຈະເຮັດເປັນເວິກບ່ອນນີ້. ຄິດວ່າທາງຂ້າງນີ້ແບບເພິ່ນຈະປູກຕົ້ນໄມ້ເນາະ ບໍ່ແມ່ນ ຄືເທຊີມັງໃສ່ເລີຍເນາະ. ເນາະ ໄປ ດຽວເຮົາຈະກັບເຂົ້າໄປທາງໃນຫັ້ນເນາະ ໄປຖ່າຍບັນຍາກາດທາງໃນໃຫ້ເບິ່ງອີກເທື່ອໜຶ່ງເນາະ. ໂອ້ ກະໃກ້ຊິແລ້ວລະ ກະຖືວ່າ ໂອ້ ຕົວນີ້ເປັນຫຼ່ຽມຮອດມາພີ້ເນາະ. ເຮັດໄວ້ເພື່ອອີ່ຫຍັງເນາະ? ບັນຍາກາດຍາມກາງຄືນນີ້ທຸກຄົນເດີ. ມັນກະເປັນລະບຽບກວ່າເກົ່າໜ້ອຍໜຶ່ງເນາະທຸກຄົນເນາະ. ທາງມັນກະຮູ້ສຶກວ່າກວ້າງຂຶ້ນເນາະ ກວ້າງຂຶ້ນ ຖືວ່າດີເດ້ເນາະ. ເນາະ ວິວທິວທັດຕາມທາງເນາະ ແລ້ວກະບ້ານເຮືອນເນາະ ຢູ່ສີຫອມເຊັນເຕີພອຍທຸກຄົນ. ເນາະ ໂອ້ ຮູ້ສຶກວ່າລົດທ່ຽວຜ່ານເສັ້ນທາງຊື່ໆເດ້ ເຂົາເຈົ້າບໍ່ໄດ້ເຂົ້າມາຊື້ອາຫານ. ຽວເຮົາຈະຢືນຖ່າຍບັນຍາກາດທາງໜ້າຕະຫຼາດເນາະ ໃຫ້ທຸກຄົນໄດ້ເບິ່ງກັນເນາະ. ເຮົາຈະບໍ່ເຂົ້າໄປທາງໃນເນາະ ເພາະທາງໃນໜ້າຈະແອອັດຫຼາຍເຕີບເນາະ. ບັນຍາກາດທາງໜ້າຕະຫຼາດ ໜ້າຂອງບ່ອນຂາຍຂອງກິນເນາະທຸກຄົນເນາະ ສີຫອມເຊັນເຕີພອຍເນາະ. ໄປເນາະ. 你要吃鸡肉还是吃牛肉的？ ຄົວອາເຈ້ ເປັນຮ້ານອາຫານເນາະ. ຖືວ່າຄົນຫຼາຍເນາະ ຄຶກຄື້ນ ກັບມາຄຶກຄື້ນເປັນປົກກະຕິນີ້ເນາະ. ທາງກວ້າງເນາະ ແຕ່ວ່າຈອດລົດກະຍັງບໍ່ເປັນລະບຽບເນາະ ຍັງຊະຊາຍກັນຢູ່ເນາະ. ກະຈະປະມານນີ້ເນາະທຸກຄົນ ກັບພາບບັນຍາກາດເນາະ ເສັ້ນທາງສີຫອມເຊັນເຕີພອຍເນາະ ກໍ່ສ້າງໄປໄດ້ຫຼາຍເຕີບແລ້ວເນາະ ກະເກືອບຈະແລ້ວແລ້ວເນາະທຸກຄົນເນາະ ກະຖືວ່າສວຍງາມຂຶ້ນເນາະ ກະສະອາດງາມຕາຂຶ້ນ ຄົນກະຫຼາຍໆເນາະ ມາທ່ຽວມາຍ່າງຫຼິ້ນຊື້ກິນອາຫານບໍ່ຊີ້ເນາະ. ອັນນີ້ບັນຍາກາດຊ່ວງ 9 ໂມງ 9 ໂມງປາຍເນາະ ຜູ້ຄົນກະຍັງຫຼາຍສ່ຳນີ້ເນາະທຸກຄົນເນາະ. ຄັນຖ້າແລ້ວນີ້ມັນງາມກວ່ານີ້ ແລ້ວຜູ້ຄົນໜ້າຈະຫຼາຍກວ່ານີ້ອີກເນາະ. ມາອັບເດດພາບບັນຍາກາດເຊັນເຕີສີຫອມເຊັນເຕີພອຍ ນະ ປັດຈຸບັນນະທຸກຄົນເນາະ. ເອົາລະເນາະ ສຳລັບຄລິບວິດີໂອນີ້ເຮົາກໍຂໍຈົບຄລິບກັນພຽງສ່ຳນີ້ທຸກຄົນ. ຢ່າລືມກົດໄລ ກົດ Subscribe ເພື່ອເປັນກຳລັງໃຈ ແລ້ວກໍຕິດຕາມຄລິບວິດີໂອຕໍ່ໄປເນາະ. ແລ້ວເຈີກັນໃນຄລິບໜ້າເນາະທຸກຄົນເນາະ. ບາຍບາຍ.